ສະບາຍດີສູ່ຜູ້ສູ່ຄົນ, ພົບກັບຊ່ອງພາກອນໄອຕິມແຊບເຊັ່ນເກົ່າເຊັ່ນເຄີຍເດີທຸກໆທ່ານ. ມື້ນີ້ມາໃນເມນູປີ້ງກົບ ເຮັດແຈ່ວກົບເດີພີ່ນ້ອງເດີ, ກິນກັບລວກໝາກກະຈຽບຂຽວ ແລະ ໝາກຊູ ຫຼືວ່າໝາກສະເບີພີ່ນ້ອງ. ນີ້ ກ່ອນອື່ນກະເອົາກົບທີ່ກຽມໄວ້ເນາະ ທຳຄວາມສະອາດຮຽບຮ້ອຍແລ້ວ ເອົາມາປີ້ງພີ່ນ້ອງ. ປີ້ງໃຫ້ມັນແຫ້ງໆ ແລ້ວໄປເຮັດແຈ່ວກົບກິນກັບລວກບັກກະຈຽບ ແຊບໆນຳກັນມື້ນີ້ພີ່ນ້ອງ. ນີ້ ປີ້ງກົບນີ້ກະ ເວົ້າເລື່ອງກົບນີ້ເນາະ ບາງທ້ອງຖິ່ນເພິ່ນກະລອກໜັງແລ້ວຈັ່ງກິນພີ່ນ້ອງ, ແຕ່ວ່າບ້ານພາກອນນີ້ບໍ່ໄດ້ລອກພີ່ນ້ອງ ກິນເບິດໜັງເລີຍ. ນີ້ເນາະ ຫຼັງຈາກນັ້ນກະໜຶ້ງເຂົ້າໄປນຳເນາະພີ່ນ້ອງເນາະ, ກິນເຂົ້າໜຽວກະຕ້ອງໄດ້ໜຶ້ງເຂົ້າ ແລ້ວກະປີ້ງກົບເນາະ ເພື່ອຈະເຮັດແຈ່ວກົບເນາະ ກິນກັບລວກຜັກເນາະ ຫຼືວ່າໝາກກະຈຽບເນາະ. ອັນນີ້ແມ່ນຫົວຫອມເດີພີ່ນ້ອງເດີ, ເພິ່ນຊິເອົາໄປໝົກໃສ່ໄຟໃຫ້ມັນສຸກກ່ອນເດີພີ່ນ້ອງ. ນີ້ ແມ່ບ້ານເພິ່ນເອົາໄປໝົກໃສ່ໄຟ ເອົາໄວ້ທາງກ້ອງເຕົາເນາະ, ບຶດໜຶ່ງກະສຸກແລ້ວພີ່ນ້ອງ. ນີ້ ສຸກແລ້ວກະມາຕຳໃຫ້ມັນລະອຽດເນາະ ແລ້ວຈຶ່ງມາຕຳກົບໃສ່ນຳຫຼັງເນາະ ເພື່ອຊິເຮັດແຈ່ວກົບນັ້ນເອງ. ນີ້ ໝາກກະຈຽບຂຽວ ແລະ ໝາກຊູເດີພີ່ນ້ອງເດີ ຫຼືວ່າໝາກສະເບີເນາະ, ເພິ່ນຊິເອົາມາຕົ້ມ ຕົ້ມໝາກກະຈຽບກ່ອນພີ່ນ້ອງ ເພາະວ່າໝາກກະຈຽບນີ້ກະນານສຸກເຕີບເນາະ, ຕົ້ມນານເຕີບຈຶ່ງສຸກວ່າຊັ້ນຊະ. ຫຼັງຈາກໝາກກະຈຽບສຸກແລ້ວ ເພິ່ນຈັ່ງຊິຕົ້ມໝາກຊູ ຫຼືວ່າໝາກສະເບີເນາະພີ່ນ້ອງເນາະ. ບ້ານພາກອນເອີ້ນແນວນັ້ນເດີພີ່ນ້ອງເດີ, ບໍ່ຮູ້ວ່າແຕ່ລະທ້ອງຖິ່ນເພິ່ນເອີ້ນແນວໃດເນາະພີ່ນ້ອງເນາະ. ນີ້ ໄລຍະທີ່ລໍຖ້າກົບສຸກເນາະ ກະເຮັດລວກຜັກ ຫຼືວ່າຕົ້ມໝາກກະຈຽບເນາະ ກັບປີ້ງກົບໄປນຳພີ່ນ້ອງ. ອາຫານບ້ານນາອີກແລ້ວພີ່ນ້ອງ, ອາຫານບ້ານນາແຊບໆເດີພີ່ນ້ອງເດີ. ເຮັດແຈ່ວກົບກິນກັບຕົ້ມໝາກກະຈຽບ ຫຼືວ່າລວກໝາກກະຈຽບນັ້ນເອງພີ່ນ້ອງ, ໝາກກະຈຽບຂຽວພີ່ນ້ອງ. ນີ້ ໂຕນີ້ແມ່ນ ອັນນີ້ແມ່ນໝາກຊູ ຫຼືວ່າໝາກສະເບີເນາະ ຕົ້ມ. ນີ້ ຜັກຫອມກະສຸກແລ້ວພີ່ນ້ອງ, ກົບກະສຸກແລ້ວ. ນີ້ກະຊິທຳການຕຳແຈ່ວບາດນີ້, ຕຳແຈ່ວກົບ. ກ່ອນອື່ນເພິ່ນກະຕຳຜັກຫອມທີ່ເພິ່ນໝົກສຸກແລ້ວເນາະ, ໝົກໃສ່ຂີ້ຖ່ານໄຟ ຫຼືວ່າເທົາຢູ່ເບື້ອງເຕົາຫັ້ນເນາະ. ນີ້ ຫຼັງຈາກມັນສຸກແລ້ວກະມາຕຳໃຫ້ລະອຽດ ແລ້ວເອົາກົບລົງບາດນີ້. ນີ້ ແມ່ບ້ານເພິ່ນກະເອົາກົບລົງເນາະ, ແລ້ວກະໃສ່ເຄື່ອງປຸງຕາມຕ້ອງການເນາະພີ່ນ້ອງເນາະ. ເຄື່ອງປຸງກະມີຜົງນົວ ມີໝາກເຜັດປົ່ນ ມີເກືອເນາະ. ນີ້ ກະປຸງທຳມະດາເດີພີ່ນ້ອງເດີ, ບໍ່ມີສູດຕາຍໂຕເດີ ອັນນີ້ເດີ, ຕາມມັກເລີຍເນາະ. ມັກເຜັດຫຼາຍກະໃສ່ຫຼາຍເນາະ. ນີ້ ເພິ່ນເອີ້ນວ່າແຈ່ວກົບ ຫຼືວ່າປົ່ນກົບຫັ້ນແຫຼະພີ່ນ້ອງ, ກິນກັບລວກໝາກກະຈຽບ ແລະ ຜັກເນາະ, ແຊບໆມື້ນີ້ພີ່ນ້ອງ. ນີ້ ແມ່ບ້ານເພິ່ນກະຕຳ ນີ້ ມາເບິ່ງນຳກັນເດີພີ່ນ້ອງ, ໜ້າຕາອອກມາຊິເປັນຕາໜ້າຮັບປະທານຢູ່ບໍ່ພີ່ນ້ອງ. ນີ້ເນາະ ແມ່ບ້ານເພິ່ນກະຕຳ ໃຊ້ເວລາດົນພໍສົມຄວນ ເພື່ອຊິໃຫ້ມັນລະອຽດເດ້ພີ່ນ້ອງ, ເພື່ອຊິໃຫ້ກົບເນາະ ລະອຽດພໍສົມຄວນເດີພີ່ນ້ອງເດີ. ນີ້ ຫຼັງຈາກນີ້ກະລະອຽດແລ້ວເນາະ, ຕຳລະອຽດແລ້ວນີ້ ກະຍັງຕຳຕໍ່ໄປອີກເນາະ ເພື່ອໃຫ້ມັນລະອຽດ ໝຸ່ນລະອຽດເນາະ. ນີ້ ຫຼັງຈາກນັ້ນແມ່ບ້ານກໍຊິຊີມເບິ່ງເນາະ ວ່າລົດຊາດມັນໃຊ້ໄດ້ແລ້ວບໍ່ເນາະ. ນີ້ ນີ້ເດີພີ່ນ້ອງເດີ ເຮັດແຈ່ວກົບ ຫຼືວ່າປົ່ນກົບ ປີ້ງເນາະ. ປົ່ນກົບນີ້ມັນຊິມີຕົ້ມປົ່ນ ແລ້ວກໍມີປີ້ງປົ່ນເດີພີ່ນ້ອງເດີ. ອັນນີ້ແມ່ນປີ້ງ ປີ້ງເຮັດແຈ່ວນີ້ແລ້ວລຽບຮ້ອຍພີ່ນ້ອງ. ນີ້ ນີ້ ຫຼັງຈາກແມ່ບ້ານເພິ່ນກໍຊິຕັກໃສ່ຖ້ວຍເນາະ. ຝາກເດີທຸກທ່ານ ຝາກກົດໄລ ກົດເລີບ ກົດຕິດຕາມແດ່ເດີ ເພື່ອເປັນກຳລັງໃຈໃຫ້ຊ່ອງພາກອນໄອຕິມແຊບໄດ້ເຮັດຄລິບຕໍ່ໆໄປໃຫ້ທ່ານໄດ້ເບິ່ງໄດ້ຊົມ. ນີ້ ໜ້າຕາພີ່ນ້ອງ ມາ ມາ ແຊບນຳກັນເດີພີ່ນ້ອງເດີ. ນີ້ ຂອບໃຈເດີທຸກໆທ່ານເດີ ທີ່ເຂົ້າມາເບິ່ງມາຊົມເດີ. ບາຍບາຍ.